ການທອດກະຖິນ. ທອດແປວ່າປົງ, ແປວ່າວາງ ແລະກະແປວ່າປ່ອຍ. ບໍ່ເໝືອນສິ່ງອື່ນ, ກອງບຸນຢ່າງອື່ນນັ້ນຈະໃຊ້ຄຳວ່າຖວາຍ. ເພາະສະນັ້ນ ເພິ່ນວ່າຂອງທີ່ທອດນີ້ນະ ກະຄືຂອງທີ່ເປັນແກ່ນແທ້ໆຂອງກະຖິນນັ້ນ ກະຄືຜ້າສາມຜືນ ຫຼືວ່າຜ້າໄຕຈີວອນ, ຜ້າໄຕຈີວອນເທົ່ານັ້ນຈຶ່ງຈະເປັນແກ່ນ, ສ່ວນທັງອື່ນເປັນບໍລິວານຂອງກະຖິນ. ແລະກະເວລາທອດນີ້ກະແປກ, ເພາະຫຍັງ? ເພາະເວລາທອດນະ ເພິ່ນຈຳກັດການ, ຈຳກັດເວລາ, ຈຳກັດການ, ຈຳກັດເວລາ, ເພາະເວລາຍອດນິຍົມຂອງການທອດກະຖິນນີ້ ມີຢູ່ພຽງ 1 ເດືອນເທົ່ານັ້ນ. ນອກຈາກ 1 ເດືອນແລ້ວ ຈະເປັນບຸນຢ່າງອື່ນໄປ. 1 ເດືອນນັ້ນຄືຫຍັງ? ເລີ່ມຕັ້ງແຕ່ວັນອອກພັນສາ ແຮມ 1 ຄ່ຳ ໄປຈົນຮອດເດືອນ 12 ເພັງ, ຂອບເຂດມີ 1 ເດືອນ. ເພາະສະນັ້ນ ສັດທາຍາດໂຍມທັງຫຼາຍນີ້ ໃນຊ່ວງ 1 ເດືອນ ບໍ່ເວັ້ນວັນເສົາ ບໍ່ເວັ້ນວັນອາທິດ ມີຢູ່ທຸກໆວັນ ໃນງານກະຖິນ ແລະກະອານິສົງຂອງກະຖິນນີ້ກະເປັນສິ່ງທີ່ແປກ. ອານິສົງຢ່າງອື່ນໄດ້ແຕ່ທາຍົກ, ແຕ່ວ່າອານິສົງກະຖິນນີ້ໄດ້ທັງສອງຢ່າງ, ໄດ້ທັງທາຍົກ ໄດ້ທັງປະຕິຄາຫົກ. ນັ້ນກໍໝາຍຄວາມວ່າໄດ້ທັງຜູ້ໃຫ້ ແລະກະໄດ້ທັງຜູ້ຮັບ. ແກ້ວຢາດຕົກລົງມາໃນທ່າມກາງສົງ ຍັງບໍ່ໄດ້ຈຳເພາະເຈາະຈົງແກ່ພະພິກຂຸຮູບໃດຮູບໜຶ່ງ. ມີພະບໍລົມພຸດທານຸຍາດໄວ້ວ່າ ພິກຂຸຮູບໃດປະກອບດ້ວຍສີລະສຸດຕາທິຄຸນ ມີສະຕິປັນຍາສະຫຼາດ ສາມາດຮູ້ທຳແປດປະການ ມີບຸບພະກິດເປັນຕົ້ນ ພິກຂຸຮູບນັ້ນຈຶ່ງສົມຄວນທີ່ຈະກະທຳກະຖິນະທານະກິດນີ້ ໃຫ້ຖືກຕ້ອງຕາມພະບໍລົມພຸດທານຸຍາດໄວ້. ບັດນີ້ ສົງທັງຫຼາຍເຫັນສົມຄວນແກ່ພະພິກຂຸຮູບໃດແລ້ວ ຈົ່ງພ້ອມກັນອະນຸຍາດໃຫ້ແກ່ພະພິກຂຸຮູບນັ້ນດ້ວຍເທີ້ນ.